ມື້ນີ້ຊິພາທຸກຄົນໄປເບິ່ງບຸນປີໃໝ່ລາວຢູ່ປະເທດອາເມລິກາ. ນີ້ກະຄືຄົນ 20,000 ຄົນທຸກຄົນ. ທຸກຄົນ ມື້ນີ້ເຮົາຢູ່ບຸນປີໃໝ່ຢູ່ອາເມລິກາເນາະ ຊິຂີ່ລົດນັ້ນ ລົດທຣັກ. ເປັນຄັ້ງທຳອິດທີ່ເຮົາໄດ້ຫຼິ້ນບຸນປີໃໝ່ຢູ່ຕ່າງປະເທດ ແລະ ຮູ້ສຶກວ່າຄົນລາວຢູ່ຕ່າງປະເທດມາຫຼິ້ນບຸນປີໃໝ່ຫຼາຍແຮງ ແລະ ນີ້ແມ່ນຢູ່ລັດເທັກຊັສ. ປີໃໝ່ລາວຢູ່ນີ້ກະຄືຄົນ 20,000 ຄົນທຸກຄົນ ມ່ວນຫຼາຍ ມ່ວນຫຼາຍ ໜາວຫຼາຍ ໜາວອີກ ມ່ວນ. ວິດີໂອນີ້ແມ່ນປີ 2023 ເຊິ່ງໄດ້ໄປຮ່ວມງານບຸນປີໃໝ່ລາວກັບນັກຮ້ອງລາວ, ສິນລະປິນລາວທີ່ໄປທົວຄອນເສີດສະບາຍດີເຟສ 2023. ແຕ່ກ່ອນບໍ່ເຄີຍຄິດວ່າຄົນລາວຢູ່ຕ່າງປະເທດກະຊິສະຫຼອງບຸນປີໃໝ່ລາວໄດ້ຍິ່ງໃຫຍ່ແບບນີ້ເນາະ. ອັນນີ້ເປັນຄັ້ງທຳອິດທີ່ໄດ້ໄປຮ່ວມຢູ່ອາເມລິກາ, ຮູ້ສຶກວ່າ ມັນວ້າວ ມັນຕື່ນເຕັ້ນ ມັນຄັກ. ເຊິ່ງຄົນທີ່ມາສະຫຼອງສ່ວນຫຼາຍຈະເປັນຄົນລາວ, ຄົນມົ້ງ, ຄົນໄທ ແລະ ຄົນອາຊີ. ມີການໂຍນຖົງນ້ຳຄືຢູ່ລາວເລີຍ. ຄົນລາວອາໄສຢູ່ອາເມລິກາມີຈຳນວນຫຼາຍ, ດັ່ງນັ້ນການສະຫຼອງປະເພນີຕ່າງໆກໍຍັງເຮັດຄືກັນກັບຢູ່ປະເທດລາວ ແລະ ອາຫານການກິນກໍກິນຄືກັນກັບຄົນຢູ່ເມືອງລາວກິນ. ຄົນລາວສ່ວນຫຼາຍທີ່ອາໄສຢູ່ອາເມລິກາທີ່ເປັນຄົນໄວກາງຄົນຂຶ້ນໄປ ແມ່ນສາມາດເວົ້າພາສາລາວໄດ້ດີ ແລະ ກຸ່ມໄວລຸ້ນປະມານ 20 ປີຂຶ້ນໄປກໍສາມາດເວົ້າພາສາລາວໄດ້ຄືກັນ, ແຕ່ວ່າເວົ້າບໍ່ເກັ່ງ. ເຂົາເຈົ້າຕິດການເອີ້ນຕົວເອງວ່າຂ້ານ້ອຍ, ເຊິ່ງເປັນຄຳເວົ້າບູຮານຂະໜາດເລີຍ. ແລະ ສຳລັບເດັກນ້ອຍເກີດໃໝ່ລຸ້ນໃໝ່ແມ່ນເວົ້າພາສາລາວບໍ່ຄ່ອຍໄດ້, ແຕ່ຟັງອາດຈະເຂົ້າໃຈບາງຄົນ. ການສະຫຼອງບຸນປີໃໝ່ລາວຂອງແຕ່ລະລັດຈະມີກຳນົດການທີ່ແຕກຕ່າງກັນ. ພິທີທາງສາສະໜາເຮັດຢູ່ວັດທີ່ມີຄູບາຈັດສັນພິທີການແມ່ນເຮັດຄືກັນກັບຢູ່ເມືອງລາວ, ແຕ່ວ່າການຫຼິ້ນນ້ຳ, ຫົດນ້ຳ, ເຮັດພິທີປະກວດນາງສັງຂານຕ່າງໆ ແມ່ນຈັດຕາມອາກາດຂອງແຕ່ລະລັດ, ຄືໃຫ້ອາກາດມັນຮ້ອນກ່ອນ ເຂົາເຈົ້າຈຶ່ງຄ່ອຍສາມາດຈັດງານຫຼິ້ນນ້ຳໄດ້, ເພາະວ່າຖ້າວ່າອາກາດໜາວ ເດືອນ 4 ບາງລັດຍັງໜາວຢູ່ ບໍ່ສາມາດຫຼິ້ນນ້ຳໄດ້, ດັ່ງນັ້ນເຂົາເຈົ້າຈຶ່ງຈັດງານໃຫ້ເຂົ້າກັບລະດູການຂອງແຕ່ລະເຂດເມືອງນັ້ນໆ. ຖ້າຂໍ້ມູນຜິດພາດປະການໃດຂໍອະໄພເດີ້, ອັນນີ້ເຮົາເລົ່າມາຕາມສິ່ງທີ່ເຮົາຮູ້ມາ. ແລະ ນີ້ຄືສະພາບຂອງພວກເຮົາທີ່ໄປຫຼິ້ນບຸນປີໃໝ່ມາເນາະ, ເຕັມດ້ວຍແປ້ງ ເພາະວ່າຖືກໂຟມເປົ່າຂຶ້ນມາເປື້ອນໝົດເລີຍ, ແຕ່ວ່າມ່ວນຫຼາຍເດີ້ທຸກຄົນ.